ສະບາຍດີພໍ່ໃຫຍ່ ສະບາຍດີຄົນຫຼໍ່. ໂຕ ຢູ່ໃສອັນນີ້ ຢູ່ໃສເນາະ? ອັນຢູ່ນີ້ໄດ໋ ຢູ່ບ້ານດຳພະນີ້ໄດ໋. ເອົາແລ້ວ ໄປແນວໃດເນາະ ໄປແນວໃດເນາະ? ຂໍເວລາໜ່ອຍເດີ ຈັກ 7-8 ນາທີເດີ 9 ນາທີເດີພໍ່ໃຫຍ່ເດີ. ເປັນຫຍັງ? ໂອ້ ໄປຫຼໍ່ທາງໃດເດ້ເນາະມື້ນີ້ເນາະ? ໃສ່ຊຸດໂກ້ໄປອີກເນາະ. ສາວເດ້. ຮະ? ຮຽນເບິ່ງນີ້ ຮຽນກັບຜູ້ສາວນີ້ ນີ້ເຫັນ ເຫັນບໍ່ນີ້? ເອົາ ຄືມົວໆ ພໍ່ໃຫຍ່. ນີ້ໆ ຫອມແກ້ມ. ປາ ເຫັນບໍ່ນີ້? ຫອມແກ້ມຜູ້ສາວໂຊອີກ. ແມ່ນ ເອົາ ເອົາ ຜົວ ໄປຈັ່ງໃດພໍ່ໃຫຍ່ນະ? ຫອມແກ້ມ ມື້ນີ້ຫອມແກ້ມເດ້. ປາ ໂຕ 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 ໂຕ. ບໍ່ແມ່ນມາ ລະເອີຍ. ບໍ່ ສາວຜູ້ໄທ ສາວຜູ້ໄທບໍ່? ໄທແລ້ວນີ້. ປາ ໂຕ ໂຕ ເບິ່ງ ໃຊ້ ໃຊ້ມັນເຈົ້ານັ້ນ. ຮະ? ໃຊ້ວ່າໄປນາຊາຍແມ່ນບໍ່? ບໍ່ ບໍ່ ເຂົ້າມາໜອງຄຳແຮດເດ້ ເຂົ້າມາອັນນ່າ ເຮັດຢູທູບກ່ອນພໍ່ໃຫຍ່ເອີຍ. ຊິເຂົ້າໜອງຄຳແຮດບໍ່ດຽວນີ້? ເຂົ້າມາແລ້ວດຽວນີ້ ຍັງຖ້າບ່າວເຈີດກັບບ່າວໜອມຢູ່. ຍັງຢູ່ໜອງຄຳແຮດ ໄປຫາສາວ. ໂອ້ ໃຜພໍ່ໃຫຍ່ນະ? ບໍ່ ພໍ່ໃຫຍ່ຢູ່ທາງຂ້າງອະ ໃຜຢູ່ທາງຂ້າງນະ? ຄືວ່າຄົນງາມແທ້ ຄືຜູ້ງາມແທ້ທາງຂ້າງຫະ. ວ່າຊິເອົານີ້ ນີ້ ຊຸດນີ້ເຫັນບໍ່ນີ້? ຫັ້ນ ຂ້ອຍກອດ. ປາໂຕ ແນມເບິ່ງເດີ ແນມເບິ່ງເດີ ບ່າວແຫຼເດີ. ຮະ? ຖ່າຍເບິ່ງແດ່ ບ່າວແຫຼ ມາຖ່າຍເບິ່ງແດ່ ຊິໂດນແກ້ມ ແກ້ມຜູ້ຊາຍ. ຢ່າເພິ່ງວາງເດີພໍ່ໃຫຍ່ເດີ ຂໍເວລາອີກຈັກ 7-8 ນາທີຈັ່ງວາງ. ຫຼານໂທຫຼິ້ນນຳກ່ອນ. ບໍ່ເປັນຫຍັງ. ໄປຈັ່ງໃດພໍ່ໃຫຍ່ ຄືວ່າຮອດບ້ານຖ້ຳພະມື້ນີ້ ໄປຈັ່ງໃດຫັ້ນນະ? ເອົາ ຂ້ອຍອອກມາທາງພຸ້ນນະ ທາງແບງພຸ້ນແຫຼະ ທາງແບງບ້ານກິມາ ບ້ານຫຍັງພຸ້ນ. ໂອ້ ຕະກີ້ວ່າຊິໄປພຸ້ນ ຊິໄປອັນນາສະໜາມພຸ້ນ ໄປຈອບນ້າສາວ ພັດມາຮອດນີ້ບັດໃຈບັດປ່ຽນນະ ວ່າຊິຂຶ້ນນາຊາຍ ເອົ້າ ຫາຜູ້ສາວບັດ. ບໍ່ພໍ່ໃຫຍ່ ບໍ່ແມ່ນເຈີຄູ່ຮັກລະບໍ່? ໃຈປ່ຽນໄປເຈີຄູ່ຮັກລະບໍ່ ແນວນັ້ນບໍ່? ໄປຈັ່ງຊີ້ແຫຼະ ຕາມຂອງຍາກໍໄປຕາມມັນ ຊະເລຊະເລົາໄປຊີ້ແຫຼະ. ເຫັນບໍ່ຜູ້ນີ້ ເຫັນບໍ່ນີ້? ນີ້ໆໆ ມັນຢາກມືດພໍ່ໃຫຍ່ ຢາກມືດ. ຮະ? ມັນຢາກມືດ. ມັນຢາກຕະຫຼອດມາເດນີ້ນະ. ກິນຢູ່ຕະຫຼາດ. ໂອ້ຍ ກິນນ້ຳເປັບຊີກ່ອນຈັກບາດພໍ່ໃຫຍ່. ກິນ ບໍ່ເປັນຫຍັງ. ປາໂຕ ຜູ້ສາວຈັກຄົນພໍ່ໃຫຍ່ຢູ່ນະ ພໍ່ໃຫຍ່? ໂຊໃຫ້ຫຼານເບິ່ງດູ. ຂ້າມັກຜູ້ບ່າວແລ້ວ ຜູ້ສາວກໍເຝົ້າຜູ້ບ່າວໄປເຊື່ອໄມ່ໄດ້ແຫຼະ. ອັນ ບໍ່ໄດ້ໄປຫາໝູແດງບໍ່? ຂ້ອຍແຮ່ງບໍ່ເຄີຍເຈີ ເຈັບແຕ່ໝູແດງຄຸກນະ. ຢາກກິນໄຂ່ມາແລ້ວເດນີ້ ຄັນວ່າໄປຫານັ້ນຊິຊື້ເອົາດອກ. ຫັ້ນ ຂອງແຊບແລ້ວເນາະ ໄຂ່ມົດແດງເນາະພໍ່ໃຫຍ່ເນາະ. ບໍ່ ນ້ອມ ບໍ່ນ້ອມໄປສູ່ເຈົ້າພຸ້ນບໍ່ດຽວນີ້? ແມ່ນແຫຼະ ເພິ່ນກຳລັງຊິມາແປງຢູທູບເພິ່ນ ຢູທູບເພິ່ນຍັງບໍ່ແລ້ວ. ອັນ ເຂົ້າໄປພຸ້ນລະ ຊິພາກັນໄປໃສມື້ນີ້ນະ? ຄຳວ່າແລ້ວນີ້ກໍບາງເທື່ອກໍພຸ້ນແຫຼະ ຊິໄປໂຕພໍ່ໃຫຍ່ເວົ້າພຸ້ນແຫຼະ ໄປນຳບ່າວໜອມຫັ້ນແຫຼະ. ພໍ່ໃຫຍ່ໄປກັບໃຜພໍ່ໃຫຍ່ ບ້ານຖ້ຳພະ? ຜູ້ດຽວໄດ໋ ໄປຜູ້ດຽວໄດ໋. ປາ ເດີນສາຍຫຼໍ່ຜູ້ດຽວເລີຍເນາະ ດຽວນີ້ເນາະ. ພຸ້ນລະ ອັນ ດົນໆ ຈັ່ງຊິໄປສູ່ເອົາໝູ່ເຈົ້າຂຶ້ນທາງພຸ້ນລະ ທາງເໜືອພຸ້ນ. ຫັ້ນ ທາງໃດອີກພໍ່ໃຫຍ່ ທາງເໜືອພໍ່ໃຫຍ່? ເອົາແລ້ວ ທາງເຮົາໄປ ເຄີຍໄປພຸ້ນລະ. ໂອ້ ເມືອງນອງບໍ່? ເມືອງນອງວິລະພຸ້ນບໍ່? ໂອ້ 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 ໂອ້. ມີຫຍັງ ຄົນບໍ່ມີເມຍຊິມີວຽກຫຍັງ? ໂອ້ ຫາຫຼິ້ນ. ໂອ້ ເຈົ້າ ເຈົ້າ ເຈົ້າ. ແນວນັ້ນແຫຼະເດີ ໂຊກດີ ໂຊກດີ. ຢ່າເພິ່ງພໍ່ໃຫຍ່ ຢ່າເພິ່ງ ຂໍອີກເວລາອີກ 5-6 ນາທີກ່ອນ. ໄດ້ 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 ບໍ່ເປັນຫຍັງ. ເບິ່ງຄົນຫຼໍ່ກ່ອນແມ ຊິເອົາລົງຄລິບໄດ້ຈັກໜ່ອຍນີ້ໄດ໋. ແຮ່ງບໍ່ໄດ້ໄປຖ່າຍຊ້ຳ ບໍ່ເຫັນພໍ່ໃຫຍ່ຢູ່ນາເລີຍນີ້. ເຫັນບໍ່? ຮະ? ໄດ້ນັ່ງໃກ້ໆກັບຜູ້ສາວນີ້ ໂອ້ຍ ເຂົາລົງຄລິບ ເຫັນບໍ່ຜູ້ສາວນີ້? ເຫັນນີ້ແຫຼະ. ຈັກປີແລ້ວພໍ່ໃຫຍ່ເພິ່ນນະ? ຮອດບໍ່ 30 ຮອດບໍ່? ໂອ້ ມັນ 300 ປີແລ້ວລະ. ໂຍ ແມ່ນຸ ຄົນລະ ມັນບໍ່ ມັນນານເຖົ້າຢູ່ດອກ. ໂອ້ ແນວນັ້ນເນາະພໍ່ໃຫຍ່ເນາະ. ໂອ້ ຄືຄຸ້ນໆພໍ່ໃຫຍ່ແທ້ນີ້ ແຖວທົ່ງນາບໍ່ນີ້ຫະພໍ່ໃຫຍ່? ທົ່ງນາໄດ໋ນີ້ ມັນຢູ່ກະຢອນໆ ອອກທາງພີ້ໄດ໋ ບ້ານທ່າພະໄດ໋ນີ້ໄດ໋. ໂອ້ ແຖວນັ້ນສວນອ້ອຍຫຼາຍເນາະພໍ່ໃຫຍ່ເນາະ. ແມ່ນ. ລະວັງຫຼົງຄາລົມຜູ້ສາວສວນອ້ອຍເດີພໍ່ໃຫຍ່ເດີ. ໂອ້ ຈັງຫວະຫັ້ນແຫຼະ ຈັກຊິເປັນໄດ ຂອງໜູໃນສວນອ້ອຍມັນກໍຫວານຢູ່ແລ້ວ. ພໍ່ໃຫຍ່ເນາະ ເວົ້າຄັກອີ່ຫຼີພໍ່ໃຫຍ່. ຫວານຢູ່ສວນອ້ອຍນັ້ນ. ເພິ່ນເຮັດຫຍັງສູ່ກິນພໍ່ໃຫຍ່ ໄປຫາ ໄປບ້ານເພິ່ນນະ? ເພິ່ນວ່າບໍ່ມີຫຍັງວ່າຊັ້ນນະ. ໂອ້ ມາບໍ່ໄດ້ບອກເນາະ ພີ່ບ້າບໍ ຕົ້ມໄກ່ກໍຢູ່ໄວ້ ຕົ້ມ ເພິ່ນວ່າບໍ່ໄດ້ ເພິ່ນວ່າຄັນບອກເພິ່ນ ເພິ່ນກໍຊິຫາໄກ່ແມ່ນຖ້າຢູ່ດອກ ເພິ່ນເວົ້ານະ. ໂອ້ ຢ້ານວ່າຕົ້ມໄກ່ຕົ້ມເປັດໃຫ້ກິນເລີຍພໍ່ໃຫຍ່ ໄປບໍ່ແມ່ນນັ້ນບໍ? ບໍ່ຈັກວ່າເພິ່ນ ຄືນນີ້ເພິ່ນໄປບຸນບ້ານຫົວຄຳເພິ່ນວ່າ. ໂອ້ ບໍ່ຈັກແລ້ວເວົ້າເນາະ. ເຈົ້າ ໄປບຸນກັບຈັກເພິ່ນ. ເພິ່ນຍັງວ່າຂ້ອຍນະເປັນຜົວເຂົາ ຜູ້ບ່າວຜົວເຂົາ. ເວົ້າແນວ ເວົ້າຮູ້ບໍ່ແຫຼະ. ພໍ່ໃຫຍ່ເພິ່ນໂສດໄດ໋ ພໍ່ໃຫຍ່ໄດ໋ ເພິ່ນໂສດໄດ໋ ເທິງໂສດເທິງຫຼໍ່ໄດ໋ ພໍ່ໃຫຍ່ໄດ໋. ເອີຍ ເບົາແຫຼເອີຍ ບຽນອອກແຕ່ຂ້ອຍຫັ້ນໄດ໋ ບຽນໂລດ. ເພິ່ນຫາກຊິພໍ້ປະສົບການຢູ່ດອກ ກໍຂ້ອຍຈັກເທື່ອນັ້ນ. ອໍ ເພິ່ນເປັນຫຍັງມາຄືວ່າລັກແທ້. ບອກເພິ່ນຂໍເງິນວ່າໄມ່ມີເງິນໄດ້ວ່າ. ໂອ້ ເອົາເງິນທີ່ໃດກໍແຫຼະເນາະ. ວ່າພວກເຂົາບໍ. ມັນຊິອຶດຫຍັງ. ປ້າ ພໍ່ໃຫຍ່ຊິໄປເປັນອັນນ່າ ເຂີຍ ອັນນ່າ ເຂີຍບ້ານຖ້ຳພະແລ້ວເນາະ ພໍ່ໃຫຍ່ເນາະ. ເອີ ແນ່ນອນແຫຼະ ບາດນີ້ນະ. ຢູ່ບ້ານຖ້ຳພະແຮ່ງງົວຄວາຍຫຼາຍເດ້ພໍ່ໃຫຍ່ ແຖວນັ້ນແມ່ນບໍ່ພໍ່ໃຫຍ່? ນີ້ລະຄືເອົາລູກນຳແມ່ຈະໄມ່ມີຈັກໂຕ. ເອີ ໂອ້ຍ ໄປຢູ່ນຳພໍ່ໃຫຍ່ເດີ ຈັ່ງງົວເພິ່ນເປັນ 20 30 ໂຕພຸ້ນ ງົວເພິ່ນ. ນາກໍມີ ລົດກໍມີ ຢາກເຮັດນາກໍເຮັດເນາະພໍ່ໃຫຍ່ເນາະ. ໄກ່ກໍເປັນຮ້ອຍແລ້ວ ໄກ່ກໍເປັນຮ້ອຍສອງຮ້ອຍແລ້ວ ໄກ່ກໍ. ໂອ້ຍ ໄກ່ບໍ່ໃຊ່ຖືກດອກ ເພິ່ນຢາກ ຢາກໄດ້ໄກ່ນຳ ຫາກບໍ່ໄປເອົາ. ໃຫ້ເອົາມາເຊີນ. ໂອ້ ຕາຍຊື່ໆ. ອໍ ໂຕ ຢາກໄດ້ໄກ່ໄປເອົາກວ່າວ່າ ກາງເວັນນີ້ກໍບໍ່ຢາກໄປນອນພຸ້ນ ກໍໄປກາງເວັນໄປເອົາແລ້ວວ່າ. ເອີ ບໍ່ພໍ່ໃຫຍ່ ຈັບໄກ່ນີ້ເຂົາຈັບກາງຄືນໄດ໋ພໍ່ໃຫຍ່ເອີຍ. ເອົ້າ ກໍກາງຄືນນັ້ນແຫຼະ. ຕ້ອງໄປກາງຄືນ ຕ້ອງໄດ້ ຄຳມາບໍ່ໄດ້ກໍຕ້ອງໄດ້ຄ້າງຄືນໄດ໋ ເພື່ອຈັບໄກ່ຈັບຫຍັງແລ້ວ. ແນວນັ້ນແຫຼະ. ຫັ້ນ ບໍ່ໄດ້ ບໍ່ໄດ້ໄປຖູເອົາຊາວຊັ້ນໄປນຳບໍ່ມື້ນີ້? ມື້ນີ້ບໍ? ເບິ່ງກ່ອນພໍ່ໃຫຍ່ເອີຍ ບໍ່ໄດ້ໂທຫາເພິ່ນຫຼາຍມື້ແລ້ວ ເພິ່ນກໍມິດເລີຍເດ້. ຂ້ອຍກໍໂທຫາຢູ່ ອັນນີ້ຂ້ອຍວ່າ ເຈົ້າຊິໄປບໍ່ບຸນບ້ານຫົວຄຳ? ໂອ້ ຖາມເພິ່ນວ່າ ໂອ້ ຄັນເຈົ້າມາເອົາ ຂ້ອຍຊິໄປນຳ ເພິ່ນວ່າ. ຄືວ່າເພິ່ນໄປເບິ່ງລຳເລື່ອງບໍ່ມື້ຄືນນີ້ ພໍ່ໃຫຍ່ ຈົນແຈ້ງເລີຍ. ເອີ ແມ່ນລະ ລຳເລື່ອງແຫຼະ. ໂອ້ ພໍ່ໃຫຍ່ໄປບໍ່ມື້ຄືນນີ້ບໍ່? ບໍ່ໄດ້ໄປ ບໍ່ໄດ້ໄປນາ ບໍ່ໄດ້ໄປເລີຍ. ໃຊ່ວ່າເຈົ້າໄປສົ່ງໝໍລຳຢູ່ອັນ ຄວາມໄປໝົກວັນນີ້. ໄປແລ້ວກັບແລ້ວພໍ່ໃຫຍ່ ໄປສົ່ງແລ້ວກັບເດ້. ບໍ່ ອັນ ຍັງບໍ່ໄດ້ມາ ລາວບໍ່ໄດ້ມາເລີຍບໍ່ ອັນລາວໄປໝົກນັ້ນ. ເພິ່ນເປັນຄົນໄທເດ້ພໍ່ໃຫຍ່. ອັນມາໃນມື້ນັ້ນນະ ມາຫາຂ້ອຍນະ ຄົນໄທບໍ່ມື້ນັ້ນນະ? ບໍ່ ຄົນຈຳປາສັກພຸ້ນ. ແລ້ວລາວເມືອວານນີ້ລະ ເມືອບ້ານລາວພຸ້ນແຫຼະ ໃຕ້ພຸ້ນແຫຼະ. ເອີ ຜູ້ອັນນັ້ນນັ້ນ ຜູ້ອັນມາຫາຂ້ອຍນັ້ນ ຄົນຈຳປາສັກເນາະ ນັ້ນເນາະ. ແມ່ນແຫຼະ. ອັນຄວາມໄປວ່າມື້ວານນີ້ເຈົ້າໄປສົ່ງນັ້ນຄົນໄທເນາະ? ຄົນໄທມັນຫຼາຍຄົນເດ້ ປະມານສີ່ຫ້າຄົນພຸ້ນແຫຼະ ຢູ່ນຳກັນນະ. ເອີ ເພິ່ນເປັນອາຈານແຕ່ງກອນ ເພິ່ນມາແຕ່ໄທພຸ້ນລະ ຈັກຈັງຫວັດໄປຫຍັງ. ເອີ ອັນເພິ່ນກໍບໍ່ມາຢາມຂ້ອຍເນາະ. ໂອ້ ດຽວມາເທື່ອໜ້າກ່ອນພໍ່ໃຫຍ່ ດຽວຊິໂອ້ລົມນຳເພິ່ນ ເອີ ໄປຢາມບໍ່ນະ. ເອີ ອັນລະ ມາທ່ຽວໜ້າລະ ຊວນເພິ່ນມາຢາມຂ້ອຍແດ່. ໄປຢາມ ເຈົ້າມາຢູ່. ໂອ້ ໄປເລາະຕະຫຼາດແລ້ວບໍ່ພໍ່ໃຫຍ່ນີ້ຮະ? ຍັງ ຈັກໜ້ອຍຂ້ອຍກໍຊິເຂົ້າຕະຫຼາດພຸ້ນແຫຼະນີ້. ໂອ້ ເຈົ້າ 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 ຊິໄປຊື້ຫຍັງແດ່ພໍ່ໃຫຍ່ຢູ່ຕະຫຼາດນະ? ຈັກວ່າແຫຼະ ຄັນວ່າຢາກໄດ້ແນວໜຶ່ງ ຫາກແຕ່ວ່າຢ້ານບໍ່ມີດອກມື້ນີ້ນັ້ນ. ໂອ້ ຂ້ອຍຢາກໄປຫາ. ເຈົ້າ ເຈົ້າ. ເຂົາຂາຍບໍ່ມື້ນີ້ເນາະ ຄັນໝາກເບັງວ່າ. ໂອ້ ຄັນໝາກເບັງ ຫາກຕອນແລງຜູ້ໃດພໍ່ໃຫຍ່ ຄັນໝາກເບັງນີ້ເປັນຕອນແລງຜູ້ໃດ. ຕອນເຊົ້າກັບຕອນບ່າຍພຸ້ນແຫຼະ ຈັ່ງຊິເມືອມື້ນີ້ນະ ຫາເລາະຫຼິ້ນຊະກ່ອນ. ປາດ ດຽວນີ້ຢູ່ ໂທ້ ມັນໄດ້ລົງເຮືອນແລ້ວມື້ນີ້ນັ້ນ ຄ່ຳນະມື້ນີ້ນັ້ນ. ໂອ້ ຢ່າງຕ່ຳ 4 ໂມງຈະຮອດເຮືອນມື້ນີ້. ໂອ້ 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 ຈະໄປແລ້ວ. ເອີ ເດີນທາງເນາະບັດນີ້ເນາະ. ເອີ ບາງທີກໍຊິເລາະຂຶ້ນທາງເລກ 10 ພຸ້ນ ບໍ່ຈັກແລ້ວ ຜູ້ເຈົ້າຫຼາຍ. ປາດໂທ້ ກໍເຫັນຜູ້ສາວຢ່າລືມໂທມາຫາບ່າວແຫຼ້ແດ່ເດີ ພໍ່ໃຫຍ່ເດີ. ບໍ່ເວົ້າ ທາງເລກ 10 ເຈົ້າ ຊິກອດຄໍນະ. ຮະ? ຖ່າຍຄລິບເອົາໂລດແດ່ເດີ. ກອດຄໍຫອມແກ້ມແລ້ວບໍ່ພໍ່ໃຫຍ່? ເອົາແລ້ວ ແນວນັ້ນແຫຼະຂ້ອຍ. ປາດໂທ້ ເອົາຂ່າວເຂົາດີວ່າ ຫອມແກ້ມເບິ່ງລະພັນ. ແນວໃດກໍພໍ່ໃຫຍ່? ໂອ້ຍ ຊົດສະໝັກພໍ່ໃຫຍ່. ພໍ່ໃຫຍ່ເອີຍ ພໍ່ໃຫຍ່ ໄປເລາະຫອມແກ້ມຫັ້ນ ລະວັງສຽງງົວເດີພໍ່ໃຫຍ່ເດີ. ມັນບໍ່ເສຍດອກ ງົວ ຂອງງົວຜູກໄວ້ຢູ່ ຄືບໍ່ຈື່. ມັນບໍ່ອຶດດອກ ອັນບ່າວແຫຼ້ເອີຍ ອັນຕູ້ຈານນີ້ນັ້ນ. ໂອ້ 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 ກໍແກ້ມມັນກໍຫົວຢູ່ຜູ້ສາວນັ້ນ ຂອງມັນມີແນວຮັກຢູ່ໃນຖົງອັນພໍ່ໃຫຍ່ນີ້ນະ. ໂອ້ ເອົາເມືອນຳກັນນະ ຫາກແຕ່ວ່າມັນບໍ່ເປັນອັນປົກກະຕິ ຢ່າ ບາດນີ້ນັ້ນ ຊິເອົາດ້ວຍຄວາມເວົ້າຄວາມວ່າມາລະຍາດນະ ດຽວນີ້ນະ. ໂອ້ ແນວນັ້ນເນາະ. ຢູ່ເມືອງພີນເຂົາວ່າ ຂຶ້ນມາເອົາແມ້ ເຂົາວ່າ. ແມ່ນບໍ່? ເຂົາໂທໃຫ້ຂຶ້ນ ໂອ້ຍ ວ່າ ເຂົາເບິ່ງໃນຄລິບພໍແຮງແລ້ວ ເບິ່ງເຈົ້ານະ ເຂົາວ່າ ເຂົາຢາກເມືອນຳ. ໂອ້ ກັບແມ່ຮ້າງ. ໂອ້ ຄົນຜູ້ໃດ ເຂົາມາແຕ່ ມານຳຜົວເຂົາແຫຼະ ຜົວມັນ ເຂົາໄປເອົາເມຍນ້ອຍແລ້ວດຽວນີ້ນັ້ນ. ໂອ້ ແລ້ວເຂົາໄປຢູ່ຕ່າງຫາກແຫຼະ. ເຂົາໃຫ້ຂຶ້ນໄປເອົາ ໂອ້ຍ ບໍ່ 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 ຈັກໜ່ອຍມັນກໍຊິສະເລເຮຮາມອີກຄືເກົ່າແລ້ວ ບໍ່ໄປລະ ຖ້າຂຶ້ນພ້ອມດຽວກັນ ຂຶ້ນເຊໂປນຈັ່ງໄປ. ໂອ້ ນັ້ນບໍ່ ພໍ່ໃຫຍ່ບໍ່? ເອົາລົດໃຫຍ່ແລ້ວບໍ່ ພໍ່ໃຫຍ່ຂຶ້ນນະ? ເອົາລົດໃຫຍ່ໂລດແລ້ວ ບັດນີ້ນະ. ໂອ້ ມັນຈັ່ງຫຼາຍຄົນເນາະ ພໍ່ໃຫຍ່ເນາະ. ເອົາ ຜູ້ສາວຖາມຂ້ອຍວ່າ ລົດເຈົ້ານະສີຫຍັງ ວ່າຊັ້ນ. ເອົາ ຈັກສີຫຍັງແລ້ວ ສີໝາກຕານ ຂ້ອຍວ່າ ໝາກຕານອ່ອນ ຂ້ອຍວ່າ. ເອົາ ໂອເຄຊະພໍ່ໃຫຍ່ເອີຍ ຂອບໃຈຫຼາຍໆ ເດີ ສະບາຍດີເດີພໍ່ໃຫຍ່ເດີ. ດຽວແນວໃດກໍໂທຫາຫຼານອີກເດີ ໄປຫາຜູ້ສາວ ໄປກອດຄໍຫອມແກ້ມເຂົາ ຢ່າລືມໂທມາຫາບ່າວແຫຼ້ອີກເດີ. ຈ້າ ຈ້າ ບາຍບາຍພໍ່ໃຫຍ່ ບາຍບາຍ ໂຊກດີເດີພໍ່ໃຫຍ່ເດີ ເດີນທາງປອດໄພເດີ.